ເມືອ. ແຈະດຽວນີ້. ສາມສາວຊິຮອດ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ມື້ນີ້ກະມາຢູ່ກັບບ່າວຄຸນຄືເກົ່າ. ຕອນນີ້ບ່າວຄຸນຢູ່ທີ່ຖຽງໄຮ່ເນາະ ມາຮູດເຂົ້າໄຮ່ພີ່ນ້ອງ. ຕອນນີ້ກະຮູດໄດ້ເຄິ່ງໜຶ່ງແລ້ວ ເພາະວ່າອີ່ພໍ່ອີ່ແມ່ເພິ່ນຮູດເນາະ ສອງຄົນ. ເຂົ້າກໍບໍ່ໄດ້ງາມ ບໍ່ແມ່ນແຕ່ລຸ່ມພຸ້ນບໍ່? ອີ່ແມ່ບອກແຕ່ລຸ່ມພຸ້ນ. ຈະເຈາະອີ່ຫຍັງ ເຂົາກໍບອກແຕ່ລຸ່ມ. ແຕ່ລຸ່ມສຸດພຸ້ນແຫຼະ ແຕ່ລຸ່ມ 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 ບໍ່ແມ່ນບ່ອນນີ້ ເອົາແຕ່ລຸ່ມກ່ອນ. ເຂົ້າກໍບໍ່ງາມ ເພາະວ່າເຈີພາຍຸຝົນ ມັນຕີອອກໝົດ ຫຼົ່ນໝົດ. ນີ້ບໍ່? ນີ້ກໍຮູດເຂົ້າ ເອົາ ສອງມືເລີຍ. ໄດ້ ເຈັບມືບໍ່? ຈັກມື້ແລ້ວຮູດເຂົ້ານີ້? ສອງມື້ ສອງມື້. ໄດ້ຈັກສອບແລ້ວ? ຈັກ ບໍ່ທັນໄດ້ໃສ່ສອບ. ໃສ່ແລ້ວເດ້ວັນເສົາ. ເຂົາ ກໍມາຢູ່ແຕ່ເຊົ້າ ແຕ່ວ່າເຂົາມາກິນເຂົ້າຢູ່ພີ້ ເຂົາຍັງບໍ່ລົງມື. ໄປແຕ່ລຸ່ມ ເອົາແຕ່ລຸ່ມພຸ້ນ. ໄວ້ເກີບບໍ່ໃສ່ແລ້ວເນາະ. ໂອ້ ເຈາະເຮົານີ້. ຈະງ່າຍເວີເນາະ. ໄປ ໂອ້ ຕາກອງ. ໂອ້ ຢູ່ພຸ້ນນະ. ດະນັ້ນຈະບໍ່. ດະນັ້ນຈະເລີຍ. ດາກຂານີ້ລຳ ດາກເອົາລຳ ເອົາອັນບລັອກເອົາຈອກດາກລຳ. ເຫັນບໍ່? ມາ ນີ້ຮູດເອົາ ເອົາສອງມື ຮູດເຕັມກະເຈາະ ແລ້ວກໍໃສ່ສອບອີກ ໃສ່ສອບນີ້. ຄັນຜູ້ໃດໄວ ເຕັມໄວກໍເມືອໄວ ຄາບເຊົ້ານີ້ເນາະ. ປະມານຂອງເຮົານີ້ກະເຈາະນ້ອຍ ປະມານຫົກກະເຈາະ ຫົກກະເຈາະກໍບໍ່ໄດ້ງ່າຍເດ້ພີ່ນ້ອງ ເພາະວ່າເຂົ້າບໍ່ງາມເນາະ. ສາມສາວຊິເຕັມນີ້ ໂອ້ຍ ປະມານເຄິ່ງຊົ່ວໂມງ ຊິເຂົ້າຊົ່ວໂມງໜຶ່ງພຸ້ນແຫຼະ ເຕັມ. ຕອນທ່ຽງພຸ້ນແຫຼະຊິເຕັມກະສອບ. ຄັນບໍ່ເຕັມກະສອບເຂົາບໍ່ໃຫ້ເມືອເດ້ ຄາລຳເດ້ ໃຫ້ເຕັມກະສອບ. ໄວ້ ສັງເນາະ ຕາກອງເນາະ. ເອົ້າ ບໍ່ທັນເຮັດວຽກກໍກິນນ້ຳ. ໂອ້ ຍັງກິນນ້ຳຢູ່. ເອົາໄວ້ບ່ອນນີ້ລະ ມັນຍາກ. ຫູດຊາວໄຮ່ນີ້ບໍ່ໄດ້ງ່າຍເດ້ພີ່ນ້ອງ. ເປັນຫຍັງເຮົາຕ້ອງຫູດເນາະ ເພາະວ່າແຕ່ສະໄໝກ່ອນເຂົາກໍເຮັດແນວນີ້ແຫຼະ. ເອົາສອບ ເອົາສອບຂຶ້ນເດ້ ມັນໄກຫຼາຍ ຍັງໄກຫຼາຍ. ໄປ ລົງລຸ່ມ ແຕ່ລຸ່ມສຸດພຸ້ນ. ມື້ແລກແຮກໝານ ແຮກໝານ ແຮກໝານເດີ. ເອົາແບບໄວໆ ເຕັມໄວກໍໄດ້ມາໄວ ແຕ່ວ່າມັນບໍ່ໄວແລ້ວ ເຂົ້າບໍ່ງາມ ເຂົ້າງາມເຕັມໄວຢູ່. ບາງພື້ນທີ່ ອັນນ່າ ເຫັນເຂົາເຈົ້າກ່ຽວເອົາເນາະ ເຂົ້າໄຮ່ກໍໄດ້ ແຕ່ເຮົາບໍ່ ຫູດເອົາ ຫູດນີ້ກໍເຈັບມື. ຄັນໜ້ານີ້ແມ່ນຢູ່ກ່ຽວ ເອົາກ່ຽວ ແຕ່ໄຮ່ນີ້ບໍ່ເຄີຍກ່ຽວ ມີແຕ່ຫູດ ເພາະວ່າເຮົາສືບກັນມາແຕ່ລຸ້ນປູ່ລຸ້ນຍ່ານ. ຕຽມກະເຈາະເຮົາແລ້ວ ຕຽມກະເຈາະແລ້ວກະຊິຖອກໃສ່ກະສອບຕໍ່. ເຕັມແລ້ວບໍ່ນີ້? ເອົາຖອກ ຈັກກະເຈາະແລ້ວ ເຈາະດຽວນີ້. ໂອ້ຍ ແຕ່ 7 ໂມງ ຫາ 8 ໂມງ ເຈາະໜຶ່ງ ຊົ່ວໂມງໜຶ່ງ ບໍ່ເຕັມດອກມື້ນີ້. ພຸ້ນ ຕາເວັນກະເຄິ່ງຟ້າແລ້ວ ເຄິ່ງທ້ອງຟ້າແລ້ວ ຫາກະໄດ້ກະເຈາະໜຶ່ງ ເອົາເຈາະສອງບາດນີ້ ລຸຍໆໆໆໆ ບໍ່ເຕັມເດ້. ຮູດດົນໆໄປນີ້ເຈັບມືເດ້ ຮູດນີ້ ບໍ່ຄືກ່ຽວ ກ່ຽວນີ້ບາງທີເຈັບແອວ. ເຂົ້າງາມເນາະ. ເຂົ້າໜ້າແຊງນີ້ ໜ້າແຊງກໍງາມກວ່າ. ໂອ້ ແດດ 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 ຫາກໍໄດ້ສອງກະເຈາະ. ໂອ້ຍ ບໍ່ໄຫວ ບໍ່ໄຫວ ເຂົ້າແນວນີ້. ເປັນກົກ ເປັນກົກແລ້ວ. ເບິ່ງຕາເວັນ ສອງກະເຈາະ ເຕັມເນາະ. ໄດ້ສີ່ກະເຈາະກໍຖືວ່າໂອເຄແລ້ວ. ບໍ່ເຕັມກະເມືອ ເຕັມກະເມືອ ຄັນຮອດເວລາ. ມັນສາບ. ເບິ່ງແຕ່ໃບນີ້ ໂອ້. ສັ່ງອັນນີ້ ເຄື່ອງກໍ ໂອ້ ມັນແຕກ. ພະຕິ. ມັນຕິດຈິງໆ ຕອ ປາ ຂາວຈົວະ ທອງ. ທຳໄມນີ້ ມັນຢູ່ບັບລະ. ຫວານ. ນ້ຳໃນຕົວມັນຄ່ອນຂ້າງຫຼາຍ. ຢາກກິນນ້ຳກິນມັນເຜົານີ້ ໂອ້ ແທນນ້ຳໄດ້ເລີຍ. ອີຫຍັງນີ້? ໂອ້ ມັນເຜົາ. ໂອ້ ຫົວໃຫຍ່. ຂຸດກັບມືເລີຍ. ໂອ້ ກັບໄມ້ບໍ່ໄດ້ດອກ. ໝົດມື້ໄດ້ສ່ຳນັ້ນບໍ່? ສູງແທ້. ບໍ່ເຕັມກະເມືອ. ມີບໍ່ສົນບໍ່? ເຕັມກະເມືອແລ້ວ 1 ໂມງແລ້ວເດ້. ສາມອີກເຕັມ ໂພດໂພດອກ. ບໍ່ເຕັມກະເມືອເລີຍພີ່ນ້ອງ. ຕາເວັນ ໄປ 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 ເຈ້ຍ ມາ ພຸ້ນ ເຮົາຫູດແຕ່ລຸ່ມພຸ້ນແຫຼະ ກ້າບັກໄກໆເລີຍ ເກືອບສຸດ ແຕ່ວ່າບໍ່ເຕັມ ບໍ່ເຕັມກະສອບ. ວ່າເຂົ້າມັນບໍ່ງາມ ຈັກຊິວ່າແຫຼະ ເຂົ້າບໍ່ງາມ ເຮົາສຸດຄວາມສາມາດແລ້ວ. ເຈົ້າເຈຍນີ້ບໍ່? ນີ້ໜ້ອຍ ເຈົ້າເຈຍຂອງຂ້ອຍນີ້ໜ້ອຍ. ຄື ໄວໆໆໆ 1 ໂມງແລ້ວເດ້ ເວລາບໍ່ຖ້າຄົນເດ້. ບໍ່ໜັກດອກ ໜ້ອຍດຽວຊື່ໆ. ໜັກໆໆ ໜ້ອຍດຽວກໍໜັກແລ້ວ. ນ້ຳຕານນີ້. ເອີ ລິງ ລິງລັກເຂົ້າເດີ ລິງເດີ. ໄປເມືອ. ເຕັມ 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 ເມືອໄປ. ຂຶ້ນຄ່ອຍອີກ. ພຸ້ນ ຕູບເຮົາກໍບັກໄກໆ ເຫັນບໍ່? 1 ກິໂລພຸ້ນແຫຼະ ຮອດເຮືອນ. ໜ້ອຍດຽວກໍໜັກເຕີບພີ່ນ້ອງ. ໄປນະ ໃສ່ເກີບຂ້ອຍ. ຄັນເຕັມສອບນີ້ ໂອ້ຍ ແບກແບບນີ້ບໍ່ໄດ້. ໂອ້ຍ ເກີບ ຕ້ອງເອົາສາຍເຈຍ. ສາມສາວຊິຮອດ. ອຸ້ຍ ບໍ່ວ່າແຕກ. ໂຊ ຈັບກ້ອງເບິ່ງຊິໂຊ. ຕາກກ່ອນ ຕາກແລ້ວ ເອົາຕົວນີ້. ຮ້ອນ ເອົາເປັນເມັດກອກ ຕາກກ່ອນ. ບວມໃຫ້ນະ. ເປົ່າ ຂູດຫ້າມື້ຈັ່ງຕອງຕົວໜຶ່ງ. ໂດຍ ຊິດຸກໆ ຕິດຕະວຽງ ໂດຍ ຊິຕະວຽງດຸກໆ. ໃຊ່ດອນ ເຮົາກໍຈະເອົາກ່ອນນະ ເຮົາບວມກັນ ເອົາເລີຍ ວ້າວ ໂອ້ ເປື້ອນຂະໜາດ. ໄປ ລູກຊາຍ ນີ້ເມັດເຂົ້າພີ່ນ້ອງ. ເມັດເຂົ້າງາມຢູ່ ມັນຈັ່ງໜັກ ມັນມີເນື້ອ ມີນຸ່ມມີນວນ. ໂອ້ ໄດ້ມັນເນາະບາດນີ້. ໄປ ນີ້ ໂຕຜັດແລ້ວ ປະມານ 10 ສອບນີ້ແຫຼະ ສອບໜ້ອຍເນາະ. ພີ່ນ້ອງ ຄລິບນີ້ກໍຊິຈົບຄລິບພຽງສ່ຳນີ້ເນາະ ມີແຕ່ເຮັດຄາບເຊົ້າ ຄາບແລງບໍ່ໄຫວແຫຼະ ແດດ ກໍຄືກັນແຫຼະ. ມື້ໜ້າອີກເນາະ ຊິຖ່າຍໃໝ່ ໃຫ້ຄວາມຈຳຊິເຕັມ ມື້ໜ້າຊິອັບເດດມາໃໝ່.